ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍນຳພາ FC ມາຫາສາວໂສດອີກຄືເກົ່າເນາະ. ເປັນຈັ່ງໃດຄວາມຮູ້ສຶກຫຼັງຈາກເປີດໃຈໄປແລ້ວ? ກະໂອເຄຢູ່ເດ້. ບໍ່ເຫງົາເນາະ? ໂດຍ ແຕ່ກະບໍ່ໄດ້ຄ່ອຍຕອບແຊັດເພິ່ນ ຈະລົງໄປເບິ່ງຊີ້ນະ. ບາງຄົນກໍທັກເຂົ້າມາວ່າ ນ້ອງເພິ່ນບໍ່ຕອບ. ຂ້ອຍກໍເລີຍຕອບໄປວ່າ ບາງທີນ້ອງເພິ່ນອາດຊິນອນມັ້ງ ວ່າເພິ່ນເລີກງານເດິກວ່າເນາະ. ກະຂໍໂທດຫຼາຍໆເດີທີ່ບໍ່ໄດ້ຕອບ. ເຫັນຢູ່ເນາະ? ເຫັນຢູ່. ມັນຢາກນອນໃຈ. ຖ້າໂທມາກໍເວົ້ານຳຢູ່ ໂອ້ລົມໄດ້ຢູ່ນະ ແຕ່ໃຫ້ເຮົາຕອບ ເຮົາບໍ່ມີເວລາຕອບນະ. ຄືເລີກງານແລ້ວກໍຖິ້ມໂທລະສັບ ແລ້ວລົງໄປເບິ່ງກໍນອນ ບໍ່ໄດ້ສົນໃຈຫຍັງ. ມັນເມື່ອຍ. ກະຖ້າວ່າຢາກໂອ້ລົມ ໂອ້ລົມກໍໂທມາໄດ້ ສາມາດຄຸຍໄດ້ນະ. ຖ້າວ່າວ່າງ ຖ້າວ່າບໍ່ວ່າງກໍບໍ່ຮັບ ປະມານນີ້. ອັນທີ່ຈິງກໍຢາກຄຸຍກັບເພິ່ນຢູ່ບໍ່? ກໍຢາກຄຸຍຢູ່ ແຕ່ກໍບໍ່ມີເວລານະ. ທີ່ເປີດໃຈນີ້ ເປີດໃຈຫາຊູ້ຫາແຟນແທ້ໆນະ? ຖາມວ່າເປີດໃຈຫາຊູ້ຫາແຟນບໍ່ ກໍປະມານນັ້ນ ແຕ່ກໍໂອ້ລົມກັນໄປກ່ອນວ່າຖືກໃຈບໍ່ ຫຼືບໍ່ຖືກໃຈນະ ໂອ້ລົມກັນມ່ວນບໍ່. ຂຶ້ນຢູ່ກັບຄາລົມວ່າຊິໄປກັນລອດບໍ່ນະ. ຂຶ້ນຢູ່ກັບຄາລົມອີກເນາະ. ໂດຍ ຕອນນີ້ນີ້ມີຄົນທັກເຂົ້າມາຫຼາຍ ມີຄົນຖືກໃຈແລ້ວບໍ່ ຫຼືວ່າຈັ່ງໃດ? ຍັງ. ຍັງບໍ່ມີເນາະ. ໂດຍ. ກໍຖືວ່າຫົວໃຈຍັງວ່າງ. ໂດຍ. ກໍມີຢູ່ບໍ່ ຜູ້ທີ່ແບບເຮົາຮູ້ສຶກດີນຳກະ? ບໍ່ໄດ້ຕອບແຊັດເພິ່ນຈັກຄົນເລີຍ. ກໍເລີຍບໍ່ຮູ້ສຶກແບບຜູກພັນປານໃດ. ໂດຍ. ກໍລົງໄປເບິ່ງແດ່ ກໍເຊີຍໆນະ. ແລະຊ່ວງສົງການກີ້ນີ້ກໍມີ FC ມາຫຼິ້ນມາທ່ຽວນຳຢູ່ບໍ່? ບໍ່ມີ ນອນແຕ່ໃນຫ້ອງ. ໂອ້ ບໍ່ໄດ້ໄປຫຼິ້ນນຳສົງການນຳໝູ່ຫັ້ນນະ. ໝູ່ເຂົ້າໂຮງ ອັນ ໝູ່ເຂົາໄປຫຼິ້ນສົງການ ເຮົາໄປເຂົ້າໂຮງໝໍ. ອ້າວ ຊ່າງເວົ້າແທ້ ເປັນຫຍັງ? ເມື່ອຍ. ໂອ້ ເຂົ້າໄປນອນໃສ່ນ້ຳເກືອຢູ່ໂຮງໝໍ. ໝູ່ມ່ວນແຊວໆ ຕົວເອງພັດໄປນອນໂຮງໝໍ. ໂດຍ. ໂອ້ ຊີວິດໜ້າສົງສານ. ກໍມີ FC ທ່ານໜຶ່ງເພິ່ນທັກເຂົ້າມາ ແຕ່ຂ້ອຍບໍ່ທັນບອກເຈົ້າ. ເພິ່ນວ່າຊິມາຫຼິ້ນນຳເຈົ້າມື້ສົງການເພິ່ນນະ. ແຕ່ຂ້ອຍກໍບໍ່ຟ້າວນັດເຈົ້າ ຂ້ອຍຢ້ານເພິ່ນບໍ່ມານະ. ມາແລ້ວສຸດທ້າຍກໍແມ່ນອີ່ຫຼີ. ຮອດມື້ມັນແລ້ວກໍ ຂ້ອຍກໍໂທຖາມແລ້ວວ່າມາແລ້ວບໍ່ ມາຮອດໃສແລ້ວບໍ່ ປະມານນີ້. ເພິ່ນວ່າຊິໃຫ້ອັນພາມາຫາເຈົ້າຫັ້ນແຫຼະ. ງຽບເລີຍ ເທົ່າປານນີ້ເລີຍ. ໃຄແນ່ແຕ່ຂ້ອຍບໍ່ທັນບອກເຈົ້າ. ຄັນບອກເຈົ້າແລ້ວແມ່ນຂ້ອຍຊິເສຍໜ້າ. ບໍ່ເປັນຫຍັງ. ກໍບອກໄປຕາມຄວາມຈິງເນາະ. ໂດຍ. ເພິ່ນໜ້າຊິຄາວຽກມາ. ຢ້ານເພິ່ນຕິດທຸລະເນາະ. ໂດຍ. ອັນນີ້ກະຮ່າງກາຍກະຍັງອ່ອນແອຢູ່ ແຕ່ກະຟື້ນໄດ້ເຮັດວຽກ ເພາະວ່າບໍ່ມີຄົນເຮັດ ເພາະຢູ່ກັນສາມຄົນຫັ້ນນະ. ເມື່ອຍແຮງບໍ່? ກະເມື່ອຍຢູ່ໜ້ອຍໜຶ່ງ. ຮູ້ສຶກວ່າຜອມລົງກວ່າເກົ່າບໍ່? ແມ່ນ. ໝໍຈົນວ່າ ປ້າ ເຈົ້າຄືເຫຼືອງແທ້ວ່າ. ຫິວນອນເນາະ. ເພິ່ນໄປຕີຫຼາຍຈັກວ່າ. ເຂົາກໍຊິຄິດວ່າເຈົ້າໄປຕີແຫຼະເນາະ. ບໍ່ວ່າເຮົາເປີດຮ້ານເບຍ ຈັ່ງພໍກິນເບຍຫຼາຍແລ້ວເບິ່ງຊົງນີ້ວ່າ. ໝໍກໍຈົນຫົວຄວັນເຮົາ ໝໍກໍ ທ່ານກໍວ່າ ກໍແມ່ນເພາະວ່າເພິ່ນວ່າຍັງບໍ່ໄດ້ໄປຕີດອກ ວ່າເອົາເວລາຈະໄປຕີ. ຕື່ນເຊົ້າມາແລ້ວກໍເຮັດງານ ເລີກງານແລ້ວກໍນອນ. ຊິເອົາເວລາໃດໄປເນາະ. ໂດຍ. ມີແຕ່ເວລາອາບນ້ຳແລ້ວກໍນອນເບິດເທົ່ານັ້ນ ວ່າງໆເນາະ. ໂດຍ. ແຕ່ຊິໄປຕີໄປຫຼິ້ນກໍບໍ່ ມັນບໍ່ມ່ວນໃນໃຈ ມັນບໍ່ໄປ. ຖ້າວ່າມີບຸນມີງານບໍ່ ກໍໄປຢູ່ ໄປຫາຊື້ເລາະ ແລ້ວກິນ ຫາເລາະເບິ່ງນະ. ປ່ຽນບັນຍາກາດ ປ່ຽນວິວ. ໄປໂຮງໝໍນີ້ໄດ້ນອນຄືນບໍ່? ບໍ່ໄດ້ນອນ ໃສ່ສະໂລມເບິດແລ້ວກໍມາ. ໂອ້ ແລ້ວກໍມານອນພັກຜ່ອນຢູ່ເຮືອນ ຢູ່ຫັ້ນນີ້. ຄັນນອນນີ້ແຮງຊິສິ້ນເປືອງໄປຫຼາຍອີກເນາະ. ເທົ່ານັ້ນເບິດ 1000. ເວັນດຽວ. ຢືມເອື້ອຍນະ 1000. ຢືມເອື້ອຍກ່ອນ. ໂດຍ. ດຽວຄ່າແຮງອອກຢາກໃຊ້ເພິ່ນຕິ. ໂດຍ. ມັນເມື່ອຍແຮງ. ໝູ່ມັນມ່ວນຊື່ນເນາະ ຕົວເອງບັດໂສກເສົ້າເຫງົາຫງອຍ. ໂດຍ. ເລັບຈົນຫັກ. ເປັນຈັ່ງໃດ? ລົ້ມ. ເອົ້າ ເປັນວິນເປັນວຽນບໍ່ ຫຼືວ່າຈັ່ງໃດ? ວ່າລຸກມາ ເອື້ອຍວ່າຊິເອົາອັນກຸນແຈໃຫ້ ກໍເລີຍລົ້ມນະ ບໍ່ຮູ້ເມື່ອເລີຍນີ້ກະ. ເອື້ອຍວ່າ ມຶງໄປໂຮງໝໍ ມຶງຊິຕາຍແລ້ວ. ໄຂ້ພ້ອມບໍ່? ບໍ່ໄດ້ໄຂ້ ປົກກະຕິ. ໂອ້ ຫາກແຕ່ເມື່ອຍໃນກະດູກກະດ້ຽວ. ໂດຍ. ເອີ ແລ້ວເພິ່ນວ່າແນວໃດ ເພິ່ນໄປກວດ? ພັກຜ່ອນບໍ່ພຽງພໍ ແລ້ວກະມີພະຍາດຕິດຕໍ່ແດ່ນະ. ໝໍກໍເລີຍວ່າມີແຕ່ພັກຜ່ອນ ແລ້ວກະກິນເບຍກັນນຳລູກຄ້າກະບໍ່ກິນປານໃດ ຈິບນິດໜ້ອຍ ເພາະມັນເປັນຢາ ຫາເກົາຫາຢາ ແຕ່ບໍ່ກິນຫຼາຍຂະໜາດນັ້ນ. ກະນີ້ກະພະຍາຍາມປັບປຸງ ພະຍາຍາມວ່າບໍ່ກິນຫັ້ນນະ ລູກຄ້າກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ. ຄືທາງເຈົ້າມີໂລກປະຈຳຕົວນີ້ ໂລກຫຍັງ ໂລກປະຈຳຕົວ? ເອີ ເປັນໄທຣອຍ. ເປັນໄທຣອຍ ຜ່າຕັດແລ້ວ. ໂດຍ. ແຕ່ຍັງຕ້ອງກິນຢາຢູ່ບໍ່? ໂດຍ. ແພງບໍ່ຢາທີ່ກິນ? ກໍໄປເອົາ ກໍຂຶ້ນຢູ່ກັບຢາ ຊິເອົາໜ້ອຍຫຼືເອົາຫຼາຍ ອັນເອົາຫຼາຍກໍແພງຢູ່. ເອົາຢູ່ຝັ່ງໄທບໍ່ ຫຼືຢູ່ລາວເຮົານີ້? ຢູ່ຝັ່ງໄທ. ເອີ ແຕ່ນີ້ກໍວ່າຊິເອົາຢູ່ລາວ ເພາະວ່າບໍ່ມີເງິນໄປ. ຕ້ອງເສຍຄ່າລົດຄ່າເຮືອອີກເນາະ. ໂດຍ. ແຕ່ຖາມວ່າຊິໄປໄດ້ບໍ່? ໄປບໍ່ໄດ້ ເພາະວ່າຍັງສຸຂະພາບຍັງບໍ່ແຂງແຮງນະ. ຍັງເມື່ອຍ ຍັງອ່ອນແອຢູ່ ປະມານນີ້. ກໍຊິເອົາຢູ່ລາວກ່ອນ ປະມານຢູ່ 3-4 ແຜນນີ້ ບໍ່ຮູ້ວ່າເທົ່າໃດ. ສະແດງວ່າຢານີ້ຕອນນີ້ເບິດແລ້ວ? ຍັງເຄິ່ງແຜງ. ຮະ? ຍັງເຄິ່ງແຜງ. ຍັງເຄິ່ງແຜງ. ໂດຍ. ຈັກຊິຮອດມື້ໃດນະ ເງິນກໍໝົດ. ກິນເຊົ້າແລງບໍ່? ກິນໃນຕອນແລງ. ເອີ ພັກຜ່ອນບໍ່ພຽງພໍ ເຮັດໃຫ້ເມື່ອຍວູບໄປເນາະ. ໂດຍ. ສົ່ງໂຮງພະຍາບານທັນທີເລີຍ. ເອີຍເນາະ ໜຸ່ມໆທີ່ທັກມານີ້ ສ່ວນຫຼາຍເປັນຄົນທາງໃດ? ບໍ່ໄດ້ຮັບຮູ້ ບໍ່ໄດ້ຕອບ ບໍ່ໄດ້ຫຍັງ ບໍ່ໄດ້ຖາມເພິ່ນ. ຫຼາຍຄົນຢູ່ບໍ່? ຮອດບໍ່ 10 ຄົນ? ປະມານສາມຄົນ ສີ່ຄົນນີ້. ໂອ້ ກະບໍ່ໄດ້ຕອບ ຖ້າໂທມາກະຮັບ ບໍ່ຮັບ. ຄັນໂທມານີ້ຮັບ. ໂດຍ. ຖ້າຖືກ ຄັນຖືກຊ່ວງວ່າງ. ໂດຍ. ເອີ ຖືກຊ່ວງບໍ່ວ່າງກະແນມເບິ່ງຊີ້ແຫຼະ. ຢ້ານເພິ່ນເວົ້າເນາະ. ໂດຍ. ເອີ ເຮັດງານ ໄປເຮັດງານຫຼິ້ນໂທລະສັບຢູ່ກະບໍ່ໄດ້. ຖ້າວ່າເຮັດວຽກແລ້ວແລ້ວ ນັ່ງເຮັດກະຮັບ. ຖ້າວ່ານ້ອງບໍ່ຮັບ ສະແດງວ່ານ້ອງເຮັດວຽກ ແລ້ວຖ້າວ່າງນ້ອງກໍຊິໂທກັບຫັ້ນນະ. ກະບໍ່ແມ່ນວ່າຊິຍິງດອກ ກະມັນບໍ່ມີເວລາດີນະ. ບໍ່ແມ່ນວ່າສວຍແລ້ວຍິງເນາະ. ເອີ ແຂກເຂົ້າມາຮ້ານນີ້ຫຼາຍບໍ່ ສ່ວນຫຼາຍແຕ່ລະມື້? ໜ້າໂຕະສອງໂຕະແຫຼະ ແຕ່ເພິ່ນກະມາຫຼາຍຄົນຫັ້ນນະ. ເອີ ເຮົາ ທຸກຢ່າງນີ້ແມ່ນເຮົາບໍລິການເອງເບິດບໍ່ ປະເພດຈານຈອກນີ້? ໂດຍ. ບໍ່ແມ່ນແບບບຸບເຟເນາະ ເພິ່ນໄປຫາຈ້ຳເອົາເອງແບບນັ້ນ ບໍ່ແມ່ນເນາະ? ຖ້າມີແບບບຸບເຟ 199,000 ກິນເບິດໃນຕູ້ນະ. ເຮັດກິນແບບບຸບເຟກໍໄດ້. ໂດຍ. 199,000 ຕໍ່ຄົນໜຶ່ງ. ໂດຍ. ເບຍກັບບຸບເຟກໍໄດ້ບໍ່? ໄດ້. ເອີ ແຕ່ນ້ຳກ້ອນຕ້ອງແຍກກັບຂອງແກ້ມ. ບຸບເຟໄດ້ແຕ່ເບຍ? ໄດ້ເບິດເລີຍໃນຕູ້ນະ ສະປອນເຊີ. ໂອ້ ແບບນີ້ກໍໄດ້ເນາະ. ແຕ່ນ້ຳກ້ອນກັບອັນແນວຂອງແກ້ມນະແຍກຕ່າງຫາກ ບໍ່ບຸບເຟ. ບຸບເຟຢູ່ໃນຕູ້ນະ. ປະເພດຊໍອັນຢູ່ໃນຕູ້ຫັ້ນ. ໂດຍ. ໃນຕູ້ນະ ກິນຫຍັງ ຢາກກິນຫຍັງກິນໄດ້ເບິດ. ມີປະເພດເຄື່ອງດື່ມແບບໃດແດ່? ກະ ທີ່ສາມາດບຸບເຟໄດ້ຫັ້ນນະ. ເບຍ ແລ້ວກະເປັບຊີ. ເບຍ ເປັບຊີ. ແລ້ວກະອີ່ຫຍັງວະ ເຮົາກະຈຳບໍ່ໄດ້. ສະປອນເຊີ. ສະປອນເຊີບໍ່ມີ. ເອີ ມີແຕ່ກະທິງແດງ. ເອີ ກະທິງ. ເອີ ເປັບຊີ. ແລ້ວກະຫຼາຍຢ່າງຈຳບໍ່ໄດ້. ຫຼາຍໂພດເນາະ ລືມແລ້ວ ຈຳບໍ່ໄດ້ແລ້ວ ສາວໂສດນີ້ກໍໄດ້. ຄືມື້ນີ້ນີ້ ອອກມາຖ່າຍຄລິບມື້ນີ້ນີ້ ມີຄວາມໃນໃຈອີ່ຫຍັງແດ່ ຢາກເວົ້າບໍ່? ຮະ? ກະມີຢູ່. ເວົ້າອອກມາໄດ້ເລີຍເນາະ ເທື່ອເພິ່ນເບິ່ງຢູ່. ບາງທີກະເປັນທີ່ເຮົາເປັນຄົນທີ່ຖືຄຳເວົ້າຂອງຄົນ. ງ່າຍໆກະ ເວລາເວົ້າຫຍັງກະຖືຄຳເວົ້າເຂົາເຈົ້າມາຄິດນະ ມາຄິດເບິ່ງວ່າຖືກບໍ່ ຫຼືບໍ່ຖືກ ອັນນັ້ນຜິດບໍ່ ຫຼືບໍ່ຜິດ. ອໍ ເປັນຄົນເກັບເອົາຄຳພູດມາຄິດ. ແມ່ນ. ກໍມີບໍ່ FC ບາງທ່ານທີ່ເພິ່ນເວົ້າບໍ່ມ່ວນໃສ່ ກໍຈັ່ງເກັບມາຄິດ? ກໍມີຢູ່ ແລ້ວກໍເກັບມາແບບວ່າ ເພິ່ນເວົ້າຖືກບໍ່ ຫຼືບໍ່ຖືກນະ ປະມານນີ້. ແຕ່ເປັນຄົນທີ່ບໍ່ແອນະ ເວລາເວົ້ານະ ເວົ້າຈິງຈັງ. ແຕ່ຄົນທີ່ ຖ້າເວົ້າແອສຳລັບທີ່ລູກຄ້າ ບາງທີລູກຄ້າເວົ້າບໍ່ຖືກ ບໍ່ເຂົ້າຫູກໍຊິຈິງຈັງ ເວລາເວົ້າກໍບໍ່ແອນຳ. ຖ້າວ່າລູກຄ້າເວົ້າແອກໍເວົ້າແອນຳ ຖ້າວ່າເວົ້າໃຫ້ກຽດກັນນະ ປະມານນີ້. ໂອ້ ຖ້າເວົ້າບໍ່ໃຫ້ກຽດກັນ ເວລາຄຳເວົ້າກໍຕ້ອງຈິງຈັງໜ້ອຍໜຶ່ງນະ. ອາດຈະຕີກັບຄວາມເວົ້າ ຄຳເວົ້າຂອງຄົນ. ມີບໍ່ລູກຄ້າແບບຫົວຮ້ອນເຂົ້າມາ? ມີ. ຮັບໄດ້ບໍ່? ຮັບບໍ່ໄດ້. ອັນນີ້ກໍເປັນຄົນທີ່ໃຈຮ້ອນ ໃຈຮ້ອນຄືກັນ. ແຕ່ກໍພະຍາຍາມປັບປຸງຕົວເອງໃຫ້ອັນນັ້ນນະ. ເພາະແບບວ່າ ເຂົ້າໃຈວ່າຕອນອູ້ວາມນະເຮັດໄດ້ທຸກຢ່າງ ພໍເຮັດແລ້ວວ່າຜົນມັນຊິຕາມມາຮ້າຍຫຼືຊິໜັກຫຼືຊິຄ່ອຍ ປະມານນີ້. ກໍຄົນເຮົາເຮັດຫຍັງກໍຕ້ອງຄິດເນາະ ຖ້າບໍ່ຄິດກໍຄືວ່າຜົນທີ່ຕາມມາກໍໜັກ ກໍຕ້ອງຮັບສິ່ງທີ່ຕົວເອງເຮັດໃຫ້ໄດ້. ກໍຊິເປັນປະມານນັ້ນຕິ. ໂດຍ. ແບບບັດນີ້ມີບໍ່ ແບບອັນເຮົາເລີກຮ້ານແລ້ວ ແຕ່ເຂົາຍັງບໍ່ກັບບ້ານ? ມີ. ເຮົາເຮັດແນວໃດ? ເຮົາຊິປະຕິບັດແນວໃດໃຫ້ເຂົາກັບບ້ານ? ກະເວົ້າວ່າ ຮ້ານຮອດໂມງປິດແລ້ວ ລູກຄ້າຊິກິນຕໍ່ຫຼືຊິກັບ ກະປະມານຖາມລູກຄ້າ ຖ້າວ່າລູກຄ້າຊິກິນຕໍ່ ກະຄືເຂົາເຈົ້າຮອດໂມງປິດຮ້ານແລ້ວ ເຂົາເຈົ້າຊິຂຶ້ນໄປນອນ ຖ້າວ່າ ຖ້າຢາກໃຫ້ເຂົາເຈົ້ານັ່ງຕໍ່ ກໍຕ້ອງໃຫ້ຕິບເຂົາເຈົ້າຊົ່ວໂມງລະ 50 ພັນ. ໃຫ້ຕິບພະນັກງານເຮົາ. ໂດຍ. ຖ້າວ່າບໍ່ໃຫ້ຕິບ ກໍຊິໃຫ້ຄົນເຂົາເຈົ້າຂຶ້ນໄປນອນ ເພາະຫຍັງ ໃຫ້ພັກຜ່ອນ. ອໍ ເບິດເວລາແລ້ວ ເວົ້າງ່າຍໆເນາະ. ເບິດເວລາແລ້ວ. ສ່ວນຫຼາຍລູກຄ້າຊິໃຫ້ ບາງທີກໍຊົ່ວໂມງລະແສນ ເຂົາຈະໃຫ້ ຢາກໃຫ້ນັ່ງຫຍອກກິນເບຍ ນັ່ງໂອ້ລົມນຳເພິ່ນຊີ້ນະ ປະມານນີ້. ບາງທີກໍຈົນ 5 ໂມງ 7 ໂມງພຸ້ນເພິ່ນມາ. ມີບໍ່ບາງຄົນແບບ ອັນ ຖາມແບບສະຫຼອກກອກ ພາສາບ້ານເຮົາ ຖາມວ່າຮ້ານນີ້ຂາຍເບຍ ແລະ ຂາຍບໍລິການພ້ອມບໍ່ ປະມານນີ້ ມີບໍ່? ຮ້ານ ເຂົາຖາມເລີຍນະ. ມີ. ອໍ ເຂົາເຈົ້າກໍຊິຖາມມາວ່າ ຮ້ານເປັນຮ້ານຫຍັງ ນີ້ກໍເລີຍເວົ້າວ່າ ຮ້ານເບຍນະ. ສາມາດຮ້ອງເພງໄດ້ ກິນເບຍໃຫ້ໄດ້ ແຕ່ໄປນຳບໍ່ໄດ້ ບໍ່ແມ່ນສາວບໍລິການ. ໂອ້ ເຄີຍມີຢູ່ຄົນຖາມເນາະ. ມີຫຼາຍ. ໂອ້ ເທື່ອທີ່ມາຖາມນີ້ເຂົາເຈົ້າບໍ່ຮູ້ນະ. ແບບຄົນບ້ານໄກເຂົາເຈົ້າກໍຢາກຮູ້ນະ. ເຂົາເຈົ້າຄິດວ່າມັນເປັນສາວບໍລິການ ເພາະວ່າມີຜູ້ສາວນີ້ແບບກິນເບຍໃຫ້ເດ້. ເຂົາເຈົ້າຄິດໄປໄກນະ ແຕ່ຕາມຄວາມເປັນຈິງກໍບໍ່ແມ່ນນະ. ປະມານນີ້. ເພິ່ນເຂົ້າໃຈຜິດກໍອະທິບາຍໃຫ້ເພິ່ນຟັງ ເພິ່ນກໍເຂົ້າໃຈນະ. ໂດຍ ເພິ່ນກໍບໍ່ວ່າແນວໃດເນາະ. ໂດຍ ເຂົາກໍວ່າ ຂ້ອຍຄິດວ່າສາວບໍລິການ ປະມານນີ້. ບາງຄົນເຂົາມາຖາມ ເຂົາກໍອອກໄປນະ ບາງຄົນເຂົາກໍກິນຕໍ່ຊີ້. ມັນຂຶ້ນຢູ່ວ່າເຂົາມັກແບບໃດນະ. ນີ້ກໍມັນບໍ່ແມ່ນຮ້ານທີ່ເຂົາຄິດ ກໍແລ້ວແຕ່ລູກຄ້າ ຕາມແຕ່ລູກຄ້າຊິຢູ່ຫຼືຊິໄປກໍແລ້ວແຕ່ນະ. ຖ້າຊິກິນກໍເຂົ້າໃຈ ຖ້າຊິໄປກໍບໍ່ວ່າ. ແລ້ວແຕ່ຕິ. ແລ້ວແຕ່. ອີງຕາມຄວາມສະໝັກໃຈເນາະ. ໂດຍ. ຖ້າວ່າເຕັມໃຈມາກິນກໍບໍລິການຢ່າງດີ ຍິນດີບໍລິການ. ຍິນດີຕ້ອນຮັບເນາະ. ໂດຍ. ຖ້າວ່າຊິມາບໍ່ແບບ ມາຄິດວ່າເປັນສາວບໍລິການ ຊວນໄປຫັ້ນໄປນີ້ຄົງບໍ່ໄດ້ນະ. ມັນເປັນຜິດກົດໃນຮ້ານນະ. ໂອເຄເນາະ. ກໍໄດ້ເມືອຢາມພໍ່ຢາມແມ່ຢູ່ບໍ່ ຄາມາເຮັດວຽກຢູ່ນີ້? ເມືອຢູ່. ຫຼືວ່າພໍ່ແມ່ມາຢາມພີ້? ບໍ່ ເມືອຢາມເພິ່ນຢູ່ພຸ້ນ ທີ່ເພິ່ນກໍມາພີ້. ຍັງແຂງແຮງຢູ່ບໍ່ ຫຼືວ່າຈັ່ງໃດ? ນ້ອງນະ? ພໍ່ແມ່. ວ່າຊິພາເພິ່ນໄປໂຮງໝໍນີ້ ກໍຈັກຊິເອົາເງິນໄປໃສ. ຮະ? ບໍ່ສະບາຍປານໃດບໍ? ແມ່ນ ລະເມື່ອຍ. ແມ່ກໍບໍ່ແຂງແຮງປານໃດ. ໂດຍ. ລູກກໍຢາກຕໍ່ຢາຕະຫຼອດ. ລູກກັບແມ່ຈັກໃຜຊິໄປກ່ອນໄປຫຼັງ. ຈະເວົ້າຫຍໍ້ທໍ້ຕົວເອງເນາະ ຫາກໍເກີດວານຊືນນີ້ ຈະເວົ້າແບບນັ້ນ. ໂຍ ມັນແບບ ບາງທີກໍຄິດໄດ້ແບບມັນເມື່ອຍນະ ຈັກ ບໍ່ມີທາງອອກນະ. ຄືເງິນຄຳກະໄດ້ກໍພໍແຕ່ຊື້ກິນ. ໃຫ້ແມ່ແດ່ ຊື້ນີ້ກິນໃນຄອບຄົວ ໃຫ້ລາວແດ່ນະ. ອັນນັ້ນຈະວ່າຊິເອົາເງິນມາໃສ ນັ່ງຄິດ ນອນຄິດຢູ່. ຫຼາຍປານໃດເງິນເດືອນເຈົ້າ? ລ້ານຫ້າ. ລ້ານຫ້າ ຄັນຄິດເປັນເງິນໄທກະ 2000 ກວ່າເນາະ. ໂດຍ. ຫາກເຮົາບໍ່ມີທາງເລືອກເນາະ. ໂດຍ. ແຕ່ກີ້ແຕ່ກ່ອນນີ້ເຄີຍໄປເຮັດງານຢູ່ຝັ່ງໄທບໍ່? ບໍ່ເຄີຍ. ຍັງບໍ່ເຄີຍຈັກເທື່ອ? ໂດຍ. ມີແຕ່ມາເຮັດຢູ່ແຖວລາວ. ມຸກດາຫານນີ້ເຄີຍໄປຫຼິ້ນຢູ່ບໍ່? ບໍ່ເຄີຍ. ຈັກຊິເອົາເງິນໃສໄປຫຼິ້ນ. ເປັນສາວບ້ານໆ ຢູ່ແຕ່ບ້ານເນາະ ແຕ່ກ່ອນກະເນາະ. ບ້ານນອກບ້ານນາ ເຮັດນາເຮັດໄຮ່ຢູ່ເຮືອນກະ. ໂດຍ ເຮັດນາ. ຜູ້ບາງຄົນວ່າຜິວດີປານນີ້ເຮັດໄຮ່ເຮັດນາຢູ່ບໍ່ ມັນແມ່ນຢູ່ບໍ່ ວ່າແລ້ວເນາະ. ໂອ້ຍ ເຮັດໄຮ່ເຮັດນາຈະຊິເອົາຫຍັງກິນ ເຮັດກະເຕັກແລ້ວ ນ້ອງຫາເງິນບໍ່ເກັ່ງຫັ້ນນະ. ບໍ່ເຮັດໄຮ່ເຮັດນາຈະຊິເອົາຫຍັງກິນ. ຄູ່ມື້ນີ້ເສດຖະກິດແຮງນັ້ນເນາະ ຕ້ອງໄດ້ບືນ ບືນເນາະ ບືນສຸດຊີວິດເລີຍ. ແລະເຈົ້າທໍ້ທີ່ສຸດນີ້ ເຈົ້າທໍ້ເລື່ອງຫຍັງ? ເລື່ອງຕົວເອງ. ເລື່ອງຕົວເອງ. ຕົວເອງທ້ອງ. ຍັງບໍ່ມີຜົວ ຜົວບໍ່ມີຊິທ້ອງຈັ່ງໃດ? ເວົ້າໃຫ້ເພິ່ນຂຳເນາະທຸກຄົນ. ທໍ້ເລື່ອງຫຍັງ? ຕອນທີ່ຍັງບໍ່ກັບມາແຂງແຮງບໍ່ໄດ້. ຄືສຸຂະພາບບໍ່ແຂງແຮງນະ. ເມື່ອກ່ອນຍອມຮັບວ່າແຂງແຮງສຸຂະພາບ ແຕ່ມາຮອດມື້ນີ້ແລ້ວສຸຂະພາບອ່ອນແອລົງ ອ່ອນແອລົງ ຄຽດແດ່. ເປັນຫຍັງສຸຂະພາບຕົວເອງຄືບໍ່ກັບມາເປັນຄືເກົ່າ? ຄິດຮອດຕົວເອງຄົນກ່ອນໃດ ແບກກະສອບເຂົ້າ. ແຕ່ມາມື້ນີ້ແບກກະສອບເຂົ້າກໍບໍ່ໄດ້ນະ ຫິ້ວນ້ຳກໍບໍ່ໄດ້. ແບບມັນເມື່ອຍຍ້ອນເຮົາເປັນໄທຣອຍນີ້ບໍ? ໜ້າຈະຍັງພັກຜ່ອນບໍ່ພຽງພໍ ກໍບວກໃສ່ຕົວນັ້ນແດ່ນະ. ກໍເລີຍແບບນັ້ນເຂົ້າກັນເລີຍ ເລີຍແບບເມື່ອຍແຮງ. ຫຼາຍທາງສຸມໃສ່ກັນເນາະ. ໂດຍ. ເມື່ອກ່ອນແບກກະສອບເຂົ້າ ບັດນີ້ແບກຫຍັງບໍ່ໄດ້ແລ້ວ ຫາບນ້ຳກໍໄດ້ເມື່ອກ່ອນ ດຽວນີ້ເຮັດບໍ່ໄດ້. ສັ່ນບໍ່ເວລາເມື່ອຍແຮງ? ແມ່ນ. ສັ່ນຢອກໆ. ກະມີບ້າງ. ຄັນຫິວເຂົ້າແຮງນີ້ກະສັ່ນບໍ່? ບໍ່. ມັນກະຊິອ່ອນເພຍລົງ ກະເມື່ອຍຢ່າງດຽວເລີຍ. ແບບໂຍບລົງໂຍບແບບນີ້ນະເນາະ. ໂດຍ. ປະມານແບບໜຶ້ງຜັກກາດ. ໂດຍ. ກໍສະຫຼຸບຫົວໃຈຕອນນີ້ຍັງວ່າງເນາະ ຍັງເປີດໃຈໃຫ້ FC ທີ່ເຂົ້າມາໃໝ່ຢູ່ເນາະ. ໂດຍ. ສາມາດໂອ້ລົມໄດ້ ຄຸຍໄດ້. ຖ້າຢາກເຂົ້າມາຫາຕົວແທ້ນີ້ແມ່ນໂທໂລດເນາະ. ໂດຍ. ເຂົ້າມາຫາກໍໄດ້ຢູ່ໃນນັ້ນນີ້. ສົມມຸດເພິ່ນໂທນີ້ ເວລາໃດກະວ່າວ່າງສຸດ? ປະມານ 7-8 ໂມງ 9 ໂມງ. 7-8 ໂມງ 9 ໂມງ ຕອນເຊົ້າບໍ? ຕອນແລງ. ຕອນເຊົ້ານະນອນ ບໍ່ຕ້ອງໂທມາກໍໄດ້. ປະມານທຸ່ມໜຶ່ງຫາ 3 ທຸ່ມເນາະ. ຊ່ວງນີ້ແຂກຍັງບໍ່ມາເນາະ. ໂດຍ. ຊິວ່າງໄດ້ເຄຍແດ່ຈັກເລັກຈັກໜ້ອຍ. ໂດຍ. ເວົ້າໃຫ້ເພິ່ນນ້ອງເພິ່ນຫົວເນາະ ເພິ່ນວ່າ. ໂດຍ. ກະໂອເຄຊະ FC ຟັງໄວ້ເນາະ. ເພິ່ນວ່າງຊ່ວງ 1 ທຸ່ມຫາ 3 ທຸ່ມທຸກຄົນເອີຍ. ໂດຍ. ກະໂອເຄ ສຳລັບຄລິບນີ້ກະຊິໄດ້ຂໍຈົບຄລິບໄວ້ກ່ອນເນາະ. ໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ. ໂດຍ. ສະບາຍດີ. ສະບາຍດີ. ໂດຍ.